ນີ້ເຮົາມາວັດໃໝ່ຖ້ຳພະຈັນໄດແລ້ວ ມື້ນີ້ກໍຖືວ່າໄດ້ມາຢ້ຽມຢາມເບິ່ງຕົ້ນພະສີມະຫາໂພທີ່ນຳເບ້ຍມາຈາກປະເທດອິນເດຍ ໄດ້ມາປູກຢູ່ນີ້ ຢູ່ເທິງຍອດຖ້ຳເນາະ. ອັນນີ້ກໍຊິຕິດແລ້ວເນາະ ສີມະຫາໂພເຮົານີ້ຕິດແລ້ວ ຕິດແລ້ວ ເປັນລານທຳຢູ່ຈຸດໃຈກາງ ນີ້ຂຽວງາມຂະໜາດ ສີມະຫາໂພເພິ່ນຕິດແລ້ວເນາະ ທຳມະຊາດ ປາສາດທາງເທິງກໍຊິເປັນລານຫີນ ລານຖ້ຳ ນີ້ອ້ອມບໍລິເວນນີ້ ເປັນເດີ່ນກວ້າງ. ທາງນີ້ກໍຊິເປັນດ່ານຫີນ ນີ້ເປັນດ່ານຫີນລານຖ້ຳ. ແມ່ຂາວແມ່ຊີຍາດໂຍມເຂົາເຈົ້າມາອະນາໄມມື້ນີ້. ນີ້ທຳມະຊາດງາມ. ເດີ່ນບໍລິເວນລານຖ້ຳ ແລ້ວກະເພິ່ນປູກສີມະຫາໂພໃສ່ທາງເທິງນີ້. ສະຫງົບດີ. ລານສີມະຫາໂພ ປູກແລ້ວ ຕິດແລ້ວ ງາມ ອາບນ້ຳນົມຫົດ. ທຳມະຊາດເດີ່ນລານຫີນລານຖ້ຳ ຍາດໂຍມແມ່ຂາວແມ່ຊີໄດ້ມາອະນາໄມ ມາຫຼົກຫຍ້າ. ລານຫີນ ລານຖ້ຳ ສະອາດດີດີ. ໄປ ເຮົາຈະລົງໄປເບິ່ງຖ້ຳ. ນີ້ກໍຊິເປັນລານຫີນລານຖ້ຳ ແລ້ວກໍຊິເປັນປ່າໄມ້ນ້ອຍ ມີປ່າໄຜ່. ຊ່ວງເວລາປະຕິບັດທຳ ທາງກິດຈະກຳ ຍາດໂຍມກໍຊິເຕັມບໍລິເວນເດີ່ນ. ຍາດໂຍມມາອະນາໄມ ຂາວແມ່ຊີ ສີມາອະນາໄມບໍລິເວນລານເຈດີສີມະຫາໂພ. ຊ່ວງນີ້ຫຍ້າຂຶ້ນຫຼາຍໆ ອະນາໄມ. ຊ່ວງນີ້ລະດູຝົນ. ດຽວເຮົາຈະພາລົງໄປເບິ່ງຖ້ຳ ໄປລອດຖ້ຳ. ສາທຸ. ອັນນີ້ກໍຊິເປັນຫຼືບຫີນລົງໄປຖ້ຳ ຫຼືບຫີນທາງລົງໄປຖ້ຳເນາະ. ດຽວຈະພາລົງໄປເບິ່ງຖ້ຳ.